ຊື່ອກັນວ່າ ຫຼວງພະບາງຄົງຈະເປັນໜຶ່ງໃນເມືອງຈຸດໝາຍປາຍທາງແຫ່ງການທ່ອງທ່ຽວຂອງໃຜຫຼາຍໆຄົນ. ທຣິບນີ້ເຮົາອອກເລີ່ມຕົ້ນທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ມຸ່ງໜ້າສູ່ເມືອງມໍລະດົກໂລກ, ນັ້ນກໍຄືນະຄອນຫຼວງພະບາງ. ເມື່ອເດີນທາງໄປຮອດ, ເຮົາກໍຈະໄດ້ພົບເຫັນພິທີຂະບວນແຫ່ວໍບຸນປີໃໝ່ລາວ, ເນື່ອງຈາກໄລຍະທີ່ເຮົາໄປແມ່ນກົງກັບຊ່ວງບຸນປີໃໝ່ລາວ ພ.ສ. 2562. ໃນພິທີປະກອບດ້ວຍຂະບວນຕ່າງໆ ທີ່ມາຈາກຫຼາຍພາກສ່ວນ, ໂດຍສະແດງເຖິງຄວາມສາມັກຄີຂອງປະຊາຊົນພາຍໃນແຂວງ ແລະ ຍັງເປັນການອະນຸລັກສືບທອດປະເພນີທີ່ເກົ່າແກ່ ທີ່ເປັນເອກະລັກຂອງຫຼວງພະບາງໄວ້ເປັນຢ່າງດີ. ປະເພນີທີ່ງົດງາມ, ວັດທະນະທຳທີ່ເກົ່າແກ່, ສະຖານທີ່ທ່ອງທ່ຽວທີ່ມີຄວາມສວຍງາມ, ເຊິ່ງເຮົາສາມາດໄປສຳຜັດໄດ້ທີ່ຫຼວງພະບາງ, ໂດຍເອກະລັກທີ່ພົ້ນເດັ່ນ, ວິຖີຊີວິດຂອງຜູ້ຄົນທີ່ມີຄວາມລຽບງ່າຍ ແລະ ຍັງເປັນມໍລະດົກທີ່ເຮົາທຸກຄົນຕ້ອງໄດ້ຊ່ວຍກັນຮັກສາໄວ້. ອີກໜຶ່ງຢ່າງ, ເມື່ອໄປຫຼວງພະບາງແລ້ວ, ສິ່ງທີ່ເຮົາບໍ່ຄວນພາດກໍຄື ການໄປເບິ່ງສິລະປະການສະແດງ ເພື່ອຊຶມຊັບເອົາຈິດວິນຍານທີ່ແທ້ຈິງຂອງຫຼວງພະບາງ ແລະ ເບິ່ງວັດທະນະທຳທີ່ສືບທອດກັນມາແຕ່ສະໄໝບູຮານຈົນເຖິງປັດຈຸບັນ. ເວົ້າເຖິງສະຖານທີ່ທ່ອງທ່ຽວທາງທຳມະຊາດແລ້ວ, ຫຼວງພະບາງກໍມີນ້ຳຕົກຕາດກວາງຊີ, ສະຫວັນກາງປ່າແຫ່ງຫຼວງພະບາງ, ເຊິ່ງເປັນນ້ຳຕົກຫີນປູນທີ່ສູງເຖິງ 70 ແມັດ, ປະກອບມີສອງຊັ້ນ, ສະພາບປ່າແມ່ນຮົ່ມເຢັນ, ເຊິ່ງເວົ້າໄດ້ວ່ານ້ຳຕົກແຫ່ງນີ້ແມ່ນຂອງຂວັນທີ່ທຳມະຊາດສ້າງມາ ແລະ ມອບໃຫ້ປະຊາຊົນຊາວນະຄອນຫຼວງພະບາງ. ເມືອງຫຼວງພະບາງ ເຈົ້າຍັງສະບາຍດີບໍ່? ຫຼາຍປີຈຶ່ງໄດ້ມາພໍ້. ບໍ່ວ່າໃຜກໍແລ້ວແຕ່ທີ່ໄດ້ມາຫຼວງພະບາງ ແມ່ນຕ້ອງໄດ້ມາສຳຜັດກັບຄວາມສວຍງາມຂອງນ້ຳຕົກແຫ່ງນີ້. ເມື່ອຍ່າງຂຶ້ນໄປຊັ້ນເທິງ, ເຮົາກໍຈະເຫັນນ້ຳທີ່ໄຫຼລົງມາຕາມກ້ອນຫີນ ທີ່ເຢັນສະບາຍ ແລະ ສົດຊື່ນ. ຖືວ່າເປັນອີກໜຶ່ງສະຖານທີ່ທີ່ມາຫຼວງພະບາງແລ້ວຕ້ອງໄດ້ມາສຳຜັດ ແລະ ບັນທຶກຄວາມຊົງຈຳໄວ້. ຝັງໃຈຊາວລາວທັງຊາດ ເຈົ້າຢືນສະຫງ່າອົງອາດ ລາວທັງຊາດມີຊີວິດຊີວາ ທ້ອນໂຮມເຊື້ອເຜົ່າພົງພັນຮັກ. ຫຼັງຈາກທີ່ໄປນ້ຳຕົກແລ້ວ, ເຮົາກໍກັບມາທີ່ຕົວເມືອງ ເພື່ອຈະຂຶ້ນເຮືອເບິ່ງວິວຂອງແມ່ນ້ຳຂອງທີ່ອ້ອມຮອບເມືອງຫຼວງພະບາງ ທີ່ມີວິວຂອງພູເຂົາ ແລະ ສາຍນ້ຳທີ່ສວຍງາມປານກັບຮູບແຕ້ມໃນຈິນຕະນາການ. ເມື່ອສັນຕິພາບກ້າວຄືນມາ ສູ່ພື້ນຜາສຸທາ ແຜ່ນດິນແມ່ເກີດຈະຜ່ອງໃສ ບັດນີ້ແລ້ວ ສຽງທອງເຮົາຈະຮຸ່ງວິໄລ ຈົ່ງຢູ່ດີມີໄຊ. ອີກໜຶ່ງກິດຈະກຳເມື່ອມາທ່ຽວຫຼວງພະບາງກໍຄື ການຕັກບາດເຂົ້າໜຽວ ຖືເປັນຂະໜົບທຳນຽມທີ່ສືບທອດຍຶດຖືປະຕິບັດຕໍ່ເນື່ອງກັນມາເປັນເວລາດົນນານ. ນອກເໜືອຈາກມົນສະເໜ່ຂອງສະຖາປັດຕະຍະກຳ, ສິລະປະວັດທະນະທຳ ແລະ ທຳມະຊາດທີ່ສວຍງາມ, ຂໍ້ຄວນປະຕິບັດໃນການຕັກບາດເຂົ້າໜຽວ ສຳລັບຜູ້ຍິງໃຫ້ໃສ່ສິ້ນພ້ອມກັບແພບ່ຽງ, ຜູ້ຊາຍຕ້ອງນຸ່ງໂສ້ງຂາຍາວ ແລະ ມີແພບ່ຽງເຊັ່ນກັນ. ປະເທດລາວລ້ານຊ້າງ ຈົ່ງໃສແຈ້ງຮຸ່ງເຮືອງກ້າວເດີນ. ຫຼວງພະບາງ ຖືວ່າເປັນອີກໜຶ່ງແຂວງໃນປະເທດລາວ ທີ່ຄົນມັກການທ່ອງທ່ຽວທາງວັດທະນະທຳ, ທຳມະຊາດ ແລະ ການທ່ອງທ່ຽວວິຖີສະໂລໄລຟ໌ ແມ່ນແນະນຳໃຫ້ມາສຳຜັດຈັກຄັ້ງໜຶ່ງໃນຊີວິດ ແລະ ເຮົາເຊື່ອວ່າເຈົ້າຈະຫຼົງຮັກນະຄອນຫຼວງພະບາງ ກໍຄືເມືອງມໍລະດົກໂລກ. ສຸກໃຈເຫຼືອເມື່ອສັນຕິພາບກ້າວຄືນມາ ສູ່ພື້ນຜາສຸທາ ແຜ່ນດິນແມ່ເກີດຈະຜ່ອງໃສ ບັດນີ້ແລ້ວ ສຽງທອງເຮົາຈະຮຸ່ງວິໄລ ຈົ່ງຢູ່ດີມີ ຮ່ວມຫຼິ້ນເກມນຳພວກເຮົາໄດ້, ກະຕິກາມີດັ່ງນີ້. ຫຼວງພະບາງ ຫຼວງພະບາງໝັ້ນຄົງ ເຈົ້າຈົ່ງເຂັ້ມແຂງແຮງກ້າ ເໜືອແສງດວງສຸລິຍາ ປວງປະຊາຈະເປັນສຸກສົມຫວັງ.